ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ຕອນນີ້ບ່າວບົວກໍມາເບິ່ງເຮືອນນ້ອງອາເບີຍເນາະພີ່ນ້ອງເນາະ. ນີ້ກໍຄືເຮົາມາແຕ່ເຊົ້າເນາະ ບໍ່ເຫັນເພິ່ນ ຄິດວ່າເພິ່ນຢູ່ນີ້ເນາະພີ່ນ້ອງ. ນີ້ເຮືອນເພິ່ນເນາະພີ່ນ້ອງເນາະ. ຄັກຢູ່ເນາະ ບ່ອນສະຖານທີ່ເພິ່ນຢູ່ພີ່ນ້ອງເນາະ ໃກ້ໆກັບບ່າວບົວຢູ່ເລີຍພີ່ນ້ອງເນາະ. ນີ້ເຫັນບໍ່ ລະເຄືອຂ່າຍຕົວນັ້ນເນາະ. ເຮົາກໍບໍ່ຄ່ອຍໄດ້ໄປໃສພີ່ນ້ອງເນາະ ກໍຄືເຮົາເປັນຊ່າງຕັດຜົມ ເຮົາກໍຢູ່ແຕ່ໃນຮ້ານພີ່ນ້ອງ ໄປໃສບໍ່ໄດ້ເນາະ ກໍເລີຍບໍ່ໄດ້ໄປອັບເດດນ້ອງເພິ່ນພີ່ນ້ອງເນາະ. ກະກວ້າງຢູ່ພີ່ນ້ອງເນາະ ດິນກະຄ່ອນຂ້າງຈະກວ້າງຢູ່ພີ່ນ້ອງ. ເຮືອນນ້ອງອາເບີຍເນາະພີ່ນ້ອງເນາະ ເພິ່ນມາຢູ່ນີ້ເນາະ. ຈັ່ງໃດກໍດີໃຈນຳເດີເນາະພີ່ນ້ອງ. ກໍໃກ້ໆຈຸດສຸມເນາະພີ່ນ້ອງ ຢູ່ເຂດຈຸດສຸມເຮົານີ້ແຫຼະເນາະພີ່ນ້ອງ. ກໍ ໂອ້ ຢູ່ນີ້ກໍຄ່ອນຂ້າງຈະດີພີ່ນ້ອງເນາະ. ຄັກຢູ່ພີ່ນ້ອງ ຢູ່ນີ້ຄັກ ກວ້າງຢູ່ພີ່ນ້ອງເນາະ ດິນງາມຢູ່. ນີ້ເຫັນບໍ່ພີ່ນ້ອງ ບ່າວບົວມາແຕ່ເຊົ້າພີ່ນ້ອງມື້ນີ້. ກວ້າງໃຫຍ່ໄພສານຢູ່ພີ່ນ້ອງເນາະ ດິນງາມພີ່ນ້ອງ ເພິ່ນຖົມເລີຍເນາະ. ຫາກໍຮູ້ທີມງານອ້າຍເພິ່ນວ່າຢູ່ນີ້ເດີວ່າ ເພິ່ນມາຢູ່ນີ້ເນາະ ເພິ່ນມາຕັ້ງເຮືອນຢູ່ນີ້ເນາະ ມາຊື້ດິນຢູ່ນີ້ເນາະ. ເຮົາຫາກໍຮູ້ ເພາະວ່າເຮົາກະບໍ່ໄດ້ໄປໃສພີ່ນ້ອງເນາະ. ແຕ່ວ່າເພາະວ່າຢູ່ນີ້ຫັ້ນ ຢູ່ເຂດຈຸດສຸມນີ້ ບ່າວບົວກໍຊິໄປຢ້ຽມຕະຫຼອດນະພີ່ນ້ອງເນາະ ເພາະວ່າມັນຢູ່ໄກກັນເນາະ. ຕອນນັ້ນເພິ່ນຢູ່ບ້ານນາທອງເນາະພີ່ນ້ອງເນາະ. ນີ້ ພີ່ນ້ອງ ຄັກອີ່ຫຼີເນາະ ເພິ່ນກຳລັງສ້າງເນາະພີ່ນ້ອງເນາະ. ເຫັນທີມງານອ້າຍບ່າວຫຼ້າເພິ່ນ ອ້າຍບ່າວສັນຍາ ບ່າວພອນເພິ່ນລົງເນາະພີ່ນ້ອງເນາະ. ຄິດວ່າຊື້ດິນຢູ່ໃນພຸ້ນໄດ໋ພີ່ນ້ອງ ແຕ່ວ່າເພິ່ນ ເມື່ອວານມື້ຊືນນີ້ເພິ່ນມາຫາຊ່າງບົວພີ່ນ້ອງ ເພິ່ນວ່າມາຊື້ດິນຢູ່ພີ້ເນາະ. ດິນເພິ່ນຮອດພີ້ແລ້ວວະ. ສະບາຍດີລຸງ ເປັນຈັ່ງໃດ ມາແຕ່ໃສ? ເອົາແລ້ວ ນີ້ຕົ້ນດອກຄູນງາມພີ່ນ້ອງ. ບ່າວບົວກໍເປັນຫວັດພີ່ນ້ອງ. ໂອ້ຍ ໂອ້ my god ແລະນີ້ຄື ອາໂຍ ຢ່າໄປຫຼິ້ນຂອງເພິ່ນໄດ້ນະ. ບ່າວບົວກໍມາແຕ່ເຊົ້າພີ່ນ້ອງມື້ນີ້ເນາະ. ປານ ໂອ້ ເລກຊິອອກແລ້ວພີ່ນ້ອງ 50 ພີ່ນ້ອງ. ລ້ຽງໝາກປິວທາງນີ້ເນາະ ເພິ່ນເອົາໄວ້ທາງນີ້ບໍ່? ດິນງາມພີ່ນ້ອງເນາະ ດິນເພິ່ນເນາະ. ບ່າວບົວກະໄປແຕ່ເຊົ້າພີ່ນ້ອງ ໃນເວລາ 6 ໂມງເຊົ້າພີ່ນ້ອງເນາະ. ກໍຍັງບໍ່ທັນໄດ້ອາບນ້ຳພີ່ນ້ອງ. ເຮົາໄປເບິ່ງທາງນີ້ ຄິດວ່າເພິ່ນຢູ່ທາງນີ້ເນາະ ຄິດວ່າເພິ່ນນອນນີ້ເລີຍພີ່ນ້ອງ. ເຮົາໄປເບິ່ງແຕ່ເຊົ້າວ່າບໍ່ເຫັນພີ່ນ້ອງ ແຕ່ວ່າຮູ້ອັນນີ້ ບັດນີ້ເຮົາກະຊິໄປເບິ່ງເພິ່ນຕະຫຼອດເນາະພີ່ນ້ອງເນາະ ແລ້ວກໍໄປຢ້ຽມຢາມນ້ອງເພິ່ນຕະຫຼອດ. ຊິປະມານນີ້ເນາະ ດິນເພິ່ນກະສີແຈງາມເລີຍພີ່ນ້ອງເນາະ ຕິດກັບທາງໃຫຍ່ພີ່ນ້ອງເນາະ ທາງຊອຍເນາະ ຕິດກັນເລີຍເນາະພີ່ນ້ອງເນາະ. ອັນນີ້ກໍເຮືອນພີ່ນ້ອງເຮົາ ອັນນີ້ເນາະ ນີ້ໆໆ ເຮືອນຕົວນີ້ເນາະ ເຮືອນຕິດກັນນີ້ນະພີ່ນ້ອງ. ໂອ້ ຄັກອີ່ຫຼີນ້ອງເບີຍ ຄັກໆໆ. ຈັ່ງໃດກໍຍິນດີນຳນ້ອງເພິ່ນເນາະພີ່ນ້ອງເນາະ. ສີແຈເນາະ ສີແຈມົນທົນງາມແຮງດິນເພິ່ນເນາະ. ຖົມຂຶ້ນນີ້ກໍຕັ້ງເຮືອນໄດ້ງາມເລີຍພີ່ນ້ອງ ຄັກໆໆໆ. ເຮົາຮູ້ແບບນີ້ເຮົາກໍຊິໄປຢ້ຽມຢາມນ້ອງເພິ່ນຕະຫຼອດເນາະ ຊິໄປເບິ່ງເພິ່ນພີ່ນ້ອງ ອັບເດດວິຖີຊີວິດເພິ່ນຕະຫຼອດເນາະພີ່ນ້ອງເນາະ. ຈັ່ງໃດກໍຢ່າລືມຕິດຕາມແດ່ເດີພີ່ນ້ອງເນາະ. ບ່າວບົວກໍບໍ່ໄດ້ໄປຊ່ອຍເພິ່ນເນາະ ບ່າວບົວກໍເຮັດຕັດຜົມພີ່ນ້ອງ ບໍ່ຄ່ອຍມີເວລາໄປເຮັດນຳເພິ່ນພີ່ນ້ອງນະ. ແຕ່ວ່າກໍຊິໄປອັບເດດໄປອັນນັ້ນເນາະພີ່ນ້ອງ. ຄັກອີ່ຫຼີພີ່ນ້ອງເນາະ ຄັກ ເພິ່ນຊື້ໄມ້ຜາແຕະເນາະພີ່ນ້ອງເນາະ ໄມ້ແອ້ມຕົວນີ້ເນາະ ເພິ່ນຊິມາແອ້ມ ແລ້ວເພິ່ນກໍຢູ່ເລີຍພີ່ນ້ອງ ສະບາຍເລີຍບັດນີ້ພີ່ນ້ອງເນາະ ຄັກໆໆໆ ເດ້ ເຮືອນຊ່າງບົວກະຕິດກັບຫຼັກເຄືອຂ່າຍສອງຫຼັກນີ້ແມ່ນເລີຍພີ່ນ້ອງເນາະ. ງຽບສະຫງົບດີພີ່ນ້ອງຕອນເຊົ້າ. ດິນຕົວນີ້ກະ ທາງຕົວນີ້ມັນໄປທາງນີ້ເລີຍພີ່ນ້ອງ ປຸ້ນເລີຍເນາະ ຄັກອີ່ຫຼີ ຕິດກັບທາງເລີຍ. ຕະຫຼາດກັນອັນນີ້ໂລດພີ່ນ້ອງເນາະ ຍ່າງໄປໜ້ອຍດຽວກໍເປັນຕະຫຼາດເລີຍເນາະພີ່ນ້ອງ. ສຸດຍອດ ສຸດຍອດພີ່ນ້ອງ ຄັກໆ. ກໍຊິປະມານນີ້ພີ່ນ້ອງເນາະ ເຮົາກໍມາເບິ່ງເພິ່ນ ຄິດວ່າເພິ່ນມານອນຢູ່ພີ້ເລີຍເນາະພີ່ນ້ອງ ແຕ່ວ່າກໍບໍ່ເຫັນພີ່ນ້ອງເນາະ. ເຮົາມາອັບເດດໄປສ່ຳນີ້ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະພີ່ນ້ອງເນາະ. ກະໂອເຄເນາະພີ່ນ້ອງເນາະ ເຮົາກໍຊິມາອັບເດດໄປສ່ຳນີ້ກ່ອນພີ່ນ້ອງເນາະ. ກໍຢ່າລືມຝາກກົດໄລ ກົດຕິດຕາມຕອນຕໍ່ໄປພີ່ນ້ອງ ວ່າຊິເປັນຈັ່ງໃດ. ເຮົາຊິມາຢາມນ້ອງເພິ່ນຕະຫຼອດພີ່ນ້ອງເນາະ ເພາະວ່າເຮົາ ມັນຢູ່ໄກກັນນະພີ່ນ້ອງເນາະ. ຕອນນັ້ນເຮົາກະບໍ່ຄ່ອຍມີເວລາໄປຢ້ຽມຢາມນ້ອງເພິ່ນ ເພາະເຮົາກະຕິດງານເນາະພີ່ນ້ອງ ຕິດງານຕະຫຼອດເນາະ. ຄັນຮູ້ວ່າຢູ່ນີ້ກະໂຄດຄັກເລີຍພີ່ນ້ອງເນາະ ສຸດຍອດ ສຸດຍອດ. ອັນນີ້ກະເປັນ ໜ້າຈະເປັນໜອງສະລວມເນາະພີ່ນ້ອງ ເພິ່ນວ່າໄດ໋. ນີ້ ດິນເພິ່ນກະກວ້າງຢູ່ເດ້ພີ່ນ້ອງເນາະ ໄດ້ຮອດສອງຫຼັງພຸ້ນເດ້ເນາະ ຕາມເບິ່ງເດ້ພີ່ນ້ອງ ຄັກ. ກະອັບເດດໄປສ່ຳນີ້ກ່ອນເນາະພີ່ນ້ອງເນາະ ເຮົາກະບໍ່ຮູ້ນະຊິຖ່າຍອີ່ຫຍັງພີ່ນ້ອງເນາະ ບໍ່ເຫັນເພິ່ນພີ່ນ້ອງເນາະ ກະມາອັບເດດໄປສ່ຳນີ້ກ່ອນເນາະ. ຈັ່ງໃດກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ບ່າວບົວພີ່ນ້ອງເນາະ. ໄປລຸງບີໄປ ເມືອເຮົາ. ໄປ ເປັນຈັ່ງໃດ ຮູ້ສຶກຈັ່ງໃດ ຄົນດັງມາຢູ່ນີ້ ຮູ້ສຶກດີໃຈບໍ່? ເອົ້າ ເປັນຈັ່ງໃດ ຮູ້ສຶກດີໃຈບໍ່? ນ້ອງລາວກໍບໍ່ມີເສື້ອພີ່ນ້ອງເນາະ. ເອີຍ ໄປໆ ເມືອເຮົາໄປ. ນ້ອງອາເບີຍເດີນີ້ເດີ ຄົນລາວເປັນພີ່ນ້ອງ FC ເພິ່ນອັນນັ້ນເດີ. ອັນນີ້ກໍເຮືອນແຕ່ກີ້ພີ່ນ້ອງ ນີ້ໆ ເຮືອນນີ້ ເຮືອນເຂົາຢູ່ແຕ່ກີ້ ແຕ່ວ່າຄືຊິແມ່ນເຈົ້າຂອງເພິ່ນໄປຢູ່ເມືອງບໍ່ພີ່ນ້ອງ ບໍ່ແນ່ໃຈຄືກັນ ເພາະວ່າເພິ່ນແຕ່ກີ້ຍັງບໍ່ທັນໄດ້ເປັນເມືອງຕອນນັ້ນເນາະພີ່ນ້ອງ. ເຮືອນນ້ອງອາເບີຍເນາະພີ່ນ້ອງເນາະ. ຊິປະມານນີ້ເນາະພີ່ນ້ອງ ສຳລັບຄລິບນີ້ພີ່ນ້ອງເນາະ ກໍຊິຈົບໄວ້ສ່ຳນີ້ກ່ອນເນາະ. ບໍ່ເຫັນເພິ່ນເນາະພີ່ນ້ອງ ເຮົາກໍຊິຖາມທີມງານອ້າຍລາເພິ່ນເນາະ ວ່າເພິ່ນມາມື້ໃດ ເຮົາກໍຊິໄປອັບເດດຄືເກົ່າພີ່ນ້ອງ. ບາຍບາຍພີ່ນ້ອງ. ໄປ ເມືອບັດນີ້. ດິນກໍງາມພີ່ນ້ອງ ທາງນີ້ເນາະ ງາມ ງາມເຂົາຂາດ. ບ່າວບົວມີເງິນກ່ອນ ບ່າວບົວກໍຊິໄປຊື້ແຖວນີ້ແຫຼະນີ້ ຊື້ຢູ່ໃກ້ໆກັນເລີຍເນາະ ມັນຍັງຄັກພີ່ນ້ອງ. ຄັນມີເງິນກໍຊິໄປຊື້ໃກ້ໆແຖວນີ້ແຫຼະ ຄັນມີເງິນຈັກແສນນີ້ເນາະ ບໍ່ຮອດແສນເນາະ ຫົກເຈັດໝື່ນ ຢູ່ໃກ້ກັນກັບນ້ອງອາເບີຍ ມັນຈັ່ງຄັກເນາະ. ຈະໄດ້ອັບເດດໄປເລື້ອຍໆພີ່ນ້ອງ. ໄປພີ່ນ້ອງ ສຳລັບຄລິບນີ້ ບາຍບາຍ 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 ເອີ ບາຍບາຍເນາະ ບາຍບາຍ ບາຍບາຍພີ່ນ້ອງ. ໄປ ເອີ.